າຍດີອາຈານ, ໜູມີຊື່ວ່ານາງປູເປ້ ແສງຍາພານ ຈະມາສາທິດໃສ່ 64. ສະບາຍດີພໍ່, ລູກຈະມາໃສ່ເຄື່ອງໃສ່ 64 ໃຫ້ເດີ ເພື່ອໃຫ້ພໍ່ຫັນໃຈສະດວກ. ຈະມາໃສ່ນ້ຳ 1/3. ເຄື່ອງເປັນເຄື່ອງມີສົບ ເຮົາຈະເອົາອອກຈາກຖົງຢາງ. ເຮົາຈະບໍ່ໃຊ້ມືຈັບ, ຈະໃຊ້ແປ້ງຈັບ. ຂໍອະນຸຍາດເດີພໍ່. ເຮົາມາເຮັດໃຫ້ພໍດີກັບໜ້າ. ຄ່ອຍໆເປີດເດີ ພໍແລ້ວລະເດີ. ເວລາຊິລຸກໄປຫ້ອງນ້ຳໃຫ້ບອກແພດໝໍ ຫຼືວ່າຍ່າ ບໍ່ໃຫ້ໄຕ້ທູບໄຕ້ທຽນໃກ້ອົກຊີ ຖ້າຫ້າມຖອດອົກຊີອອກເອງ. ຄັນຄົນເຈັບຮູ້ໝົດສະຕິແມ່ນໃຫ້ບອກຍ່າ ບໍ່ໃຫ້ໄຕ້ທູບໄຕ້ທຽນໃກ້ບັ້ງອົກຊີ.